ຂ້າພະເຈົ້າ ກໍລະກັນ ພົມມະວົງ ຈາກເຂດເລືອກຕັ້ງທີ 6 ຂໍມີຄຳຖາມໜຶ່ງ. ຂ້າພະເຈົ້າສົນໃຈຢູ່ບ່ອນວ່າ ເງິນ 3000 ກີບ ທີ່ທາງບໍລິສັດໂທລະຄົມເພິ່ນຕັດຈາກເຄືອຂ່າຍຫັ້ນນະ ທ່ານປະທານ ກະໄດ້ເຂົ້າໃນງົບປະມານຂອງລັດເຮົາບໍ່ເນາະ? ເພາະວ່າຕາມທີ່ຂ້າພະເຈົ້າຄິດໄລ່ເບິ່ງ ຖ້າວ່າພົນລະເມືອງລາວເຮົາໃຊ້ 4 ລ້ານຄົນຕໍ່ເບີ 3000 ກີບ ຄູນໃຫ້ປີໜຶ່ງນີ້ ມັນຈະອອກຢູ່ 140 ປາຍຕື້ກວ່າກີບ. ສະນັ້ນ ຢາກຖາມວ່າ ໂຕນີ້ມັນກໍເຂົ້າຢູ່ໃນງົບປະມານຂອງລັດເຮົາບໍ່ເນາະ? ຕົວເງິນ 3000 ກີບທີ່ໂທລະສັບຄົມມະນາຄົມຫັກນີ້ ຂ້າພະເຈົ້າກໍຍັງ ຂໍອະໄພ ຍັງກຳບໍ່ທັນໄດ້ວ່າ 3000 ກີບເພິ່ນຫັກອັນໃດເນາະ. ກໍຄິດວ່າໄປເກັບກຳຂໍ້ມູນນຳພາກສ່ວນກ່ຽວຂ້ອງ ແລ້ວກໍຊິລາຍງານຊີ້ແຈງມາເປັນລາຍລັກອັກສອນ.